ຄລິບນີ້ກໍບໍ່ມີຫຍັງຫຼາຍເພື່ອນໆ ກະສົ່ງຂອງໃຫ້ເສຍພອນໄຊທີ່ຮຽບຮ້ອຍ ສົ່ງຈາກໄທໄປລາວ ກໍມີໄອ້ລູກໝູ ແລ້ວກະກັບໄອ້ເຄື່ອງໄອ້ເຊັນເຊີພີ່ນ້ອງ. ກໍຂອບໃຈເສຍພອນໄຊຫຼາຍໆ ທີ່ວ່າເຊື່ອໝັ້ນກັນເນາະ. ໄປ ກໍໄປເບິ່ງຄລິບກັນເລີຍພີ່ນ້ອງ ໃຫ້ລາວຣີວິວໃຫ້. ໄປ ລຸຍເລີຍ. ເອົາ ມື້ນີ້ຈະມາແກະກ່ອງເນາະ ຂອງສົ່ງຕົງມາຈາກກຸງເທບເນາະ ຈາກຈອຍແຊນແນວເນາະ ເດັກລາວເນາະ. ເບິ່ງວ່າມັນມີຫຍັງແດ່ນີ້ເນາະ ເຮົາເບິ່ງນຳກັນເນາະ. ນີ້ພີ່ນ້ອງ ໄດ້ສາມເກັດ ພິເສດໜຶ່ງອັນ. ຕົວນີ້ໜ້າຈະເປັນເລເຊີເນາະ ໄດໂອດຄຸນນະພາບເນາະ ແສງແດງ ໂປໂລ GT 215 ເນາະ. ຕົວນີ້ໜ້າຈະເປັນອັນລະບົບໄຟ. ເອົາເບິ່ງນຳກັນເລີຍເນາະ. ແທມ ແທມ ແທມ. ນີ້ພີ່ນ້ອງ ສີແດງເລີຍນີ້ນະ ແຈ່ມເລີຍ. ນີ້ ຂອງຫຼິ້ນໃໝ່ພີ່ນ້ອງ 2026 ເຈີກັນແນ່ນອນເລີຍງານນີ້. ເອົາ ກ່ອງຕໍ່ໄປເນາະ ມາແບບເຕັມຮູບແບບ. ເບິ່ງກ່ອງຕໍ່ໄປເນາະ. ໂອ້ ຕົວນີ້ໜ້າຈະເປັນຂາເລເຊີ ຂາຕັ້ງເນາະ ຂາຕັ້ງປັບລະດັບເລເຊີ. P572 ເນາະ 0020 ຈັກມີຫຍັງອັນນີ້ບໍ່ຮູ້ ໜ້າຈະເປັນລະຫັດເນາະ. ເອົາ ເຂົ້າເບິ່ງນຳກັນເນາະ. ໂອ້ ມີກະເປົາອີກດ້ວຍເນາະ ສວຍໆເລີຍ ພົກພາສະດວກສະບາຍເນາະ. ນີ້ພີ່ນ້ອງ ຍີ່ຫໍ້ໂປໂລພີ່ນ້ອງ ໜ້າຈະເປັນຂອງຍີ່ປຸ່ນ. ໂອ້ ເນາະ. ເອົາ ກ່ອງທີສອງເນາະ ກ່ອງທີສາມເນາະ. ໂອ້ ຕົວນີ້ຈະເປັນຫີນເຈຍເນາະພີ່ນ້ອງ ມາຄິຕະ ຂອງຍີ່ປຸ່ນເນາະ. ໜ້າຈະເປັນລຸ້ນໃຫຍ່ລຸ້ນນີ້ເນາະ. ເອົາ ມາເບິ່ງນຳກັນເນາະ. ນີ້ ໃຫຍ່ເລີຍພີ່ນ້ອງ. ມາຄິຕະ ຂອງແທ້. ເອົາ ຂອບໃຈເນາະ ຈາກຂອງຝາກເນາະ ຂອງສັ່ງແຫຼະເນາະ ຈາກກຸງເທບເນາະ ບ່າວຈອຍແຊນແນວ ເດັກລາວເນາະ. ດຽວຈະຂຶ້ນເພຈໃຫ້ເບິ່ງເນາະ. ເອົາ ໂອເຄ ເອົາ ຂອບໃຈເນາະ.